ສຳບາຍດີ. ໂອ້ ສອງສາວເຮືອນ້ອຍຊິໄປໃສນະ? ສອງສາວເຮືອນ້ອຍນີ້ຊິເດີນທາງໄກເດີ ມື້ນີ້ເດີພີ່ນ້ອງເດີ. ຄືຢູ່ໄກແທ້ນະ ເອົາເຂົ້າໃກ້ໆ ກໍບໍ່ເຫັນໜ້າສາວ. ເຫັນໜ້າສາວຄັກ. ບໍ່ເຫັນໜ້າສາວ ຢູ່ໄກໂພດ ຢູ່ໃກ້ໆເນາະ. ເອີຍ ມື້ນີ້ສອງສາວຕື່ນແຕ່ຕີ 4 ແມ່ນແຕ່ບໍ່ທັນຮອດຕີ 4 ບໍ? ບໍ່ທັນຕີ 4 ເຮົາຕື່ນເນາະ. ສອງສາວມີໂປຣແກຣມ ມື້ນີ້ຊິ ຫານັກລ່າພີ່ນ້ອງເອີຍ. ມື້ນີ້ຊິເດີນ ເບິ່ງ ເວົ້າເປັນວຽກເປັນງານກ່ອນ ເວົ້າເປັນວຽກເປັນງານກ່ອນເນາະ ຈັ່ງເວົ້າຫຼິ້ນເນາະ. ມື້ນີ້ຊິເດີນທາງໄກ ຊິໄປປາກເຊເດີ. ທັກທາຍຜູ້ຢູ່ຕ່າງປະເທດ ແລ້ວກະສະຫວັດດີພີ່ນ້ອງຢູ່ຝັ່ງໄທ. ສະບາຍດີປີໃໝ່ເດີ ມື້ທີ 2 ເດີ. ຊິເດີນທາງໄປປາກເຊນຳພະອາຈານເນາະ. ແມ່ນ. ພະອາຈານປອງ ອາຈານປອງ. ຈຸດປະສົງຂອງປ້າເມົານະ ຊິໄປເບິ່ງຕົວຈິງ. ມື້ກ່ອນນີ້ໄປເທື່ອກ່ອນກໍເຫັນແລ້ວເນາະ ປ້ານວນ. ເຫັນ. ເຫັນແຕ່ບໍ່ເຫັນຈຸດ. ເຫັນລວດໆລຽດໆເນາະ. ແມ່ນ. ເຫັນບໍ່ຄັກ. ຈຸດປະສົງກໍຄື ຢາກໄປຖ່າຍຄລິບເພື່ອນຳສະເໜີເປັນກະບອກສຽງ ໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມ. ແລ້ວກະຈັ່ງໃດລະ ມັນກະຢູ່ໄກພີ່ນ້ອງເອີຍ ກະຊິໄປແບບໄປກັບມາເດ້ມື້ນີ້. ມັນຢູ່ໄກ ບໍ່ໄດ້ຢູ່ບໍ່ໄດ້ນອນ ຍ້ອນຈາກວ່າມັນບໍ່ສະດວກ. ຫ້ອງນ້ຳບໍ່ມີ ຈຸດປະສົງນະ ບໍ່ມີຫ້ອງນ້ຳ. ຄົນເຖົ້າຄົນແກ່ ບໍ່ມີຫ້ອງນ້ຳຢູ່ປາກເຊພຸ້ນເນາະ. ມື້ນີ້ເຮົາຊິໄປເບິ່ງ ບໍ່ແມ່ນໃຜດອກ ຄົນເຖົ້າຄົນແກ່ ກະແມ່ຂອງພະອາຈານປອງຫັ້ນລະ ຢູ່ກັບນ້ອງສາວລອຍຂອງເພິ່ນ. ແຕ່ເຖົ້າແກ່ແລ້ວຍັງບໍ່ມີຫ້ອງນ້ຳພີ່ນ້ອງເນາະ. ເຮົາກໍຟັງເຫດຜົນແລ້ວກໍດູຕົນເພິ່ນເນາະ ເພິ່ນເຖົ້າແລ້ວ. ຢູ່ທາງພຸ້ນກໍຊິຕ່າງກັບທາງເຮົາອີກໃດ໋. ຕອນນັ້ນກະເຫັນຂາວໆ ກະທຳມະຊາດ ທຳມະຊາດ ອາບນ້ຳຫ້ວຍຢູ່. ສ່ວນຫຼາຍກະອາບນ້ຳຫ້ວຍເນາະເອື້ອຍ. ແມ່ນ. ແຊວໆຢູ່ ນ້ຳໄຫຼຈາດໆຢູ່. ດຽວມື້ນີ້ແຫຼະເຮົາຊິໄປເບິ່ງກັນ ແລ້ວກະຊິໄດ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ ນຳກັນວ່າສົມຄວນບໍ່ເນາະ. ພີ່ນ້ອງທ່ານໃດເພິ່ນຢາກຈະຮ່ວມທຳບຸນເນາະ ເຮັດຫ້ອງນ້ຳໃຫ້ຜູ້ເຖົ້າ ມີສອງຢ່າງເດ້ພີ່ນ້ອງ ມີນ້ຳໃຊ້ ນ້ຳໃຊ້ ແລ້ວກະຫ້ອງນ້ຳເນາະ ປ້ານວນເນາະ. ແມ່ນ. ຊິຕາມທີ່ປ້າເມົາຟັງມາເນາະ. ແລ້ວກະໄປເຫັນສະພາບແລ້ວ ໝ່ອງຢູ່ມັນກະບໍ່ເປັນຕາ ມັນນ້ຳຖ້ວມ ເຮືອນຂອງເພິ່ນຫັ້ນນະ ເຮືອນຂອງເພິ່ນນະນ້ຳຖ້ວມ ແລ້ວບ່ອນເຮົາຊິໄປເຮັດນີ້ນະ ນ້ຳບໍ່ຖ້ວມໝ່ອງນີ້ ມັນຫຍັບຂຶ້ນໄປອີກຈັກໜ້ອຍວ່າຊັ້ນ. ຢູ່ຖຽງນາ. ຟັງເບິ່ງ ປ້າເມົາກໍບໍ່ໄດ້ເຫັນ ແຕ່ວ່າພະອາຈານເພິ່ນຊິເມືອຢາມພໍ່ຢາມແມ່ມື້ນີ້ເນາະ ຢາມນ້ອງສາວ ແລ້ວກໍເພິ່ນກໍໄດ້ຊວນ ຫຼືວ່າແຜ່ຫັ້ນແຫຼະພີ່ນ້ອງ ເພິ່ນແຜ່ເນາະ ເພິ່ນແຜ່ ແຜ່ວ່າແມ່ອອກເອີຍ ວ່າຊັ້ນ ເຫັນຊ່ອຍຜູ້ນັ້ນຜູ້ນີ້ເນາະ. ແຕ່ພະອາຈານເພິ່ນບວດກໍບວດສະຫຼະນັ້ນແຫຼະພີ່ນ້ອງ ມີແຕ່ສ້າງນຳວັດວາອາຮາມ ສ້າງທຳບຸນໄປ. ພໍ່ແມ່ກໍຍັງບໍ່ທັນມີຫ້ອງນ້ຳ ກໍເລີຍເປັນຫ່ວງພໍ່ຫ່ວງແມ່ບັດນີ້ນະ. ປ້າເມົາວ່າກໍເລີຍວ່າຊິໄປເບິ່ງ ແຕ່ວ່າເຮັດຜ່ານມາກໍປະສົບຜົນສຳເລັດເບິດເນາະ ປ້ານວນເນາະ. ແມ່ນ. ເຮັດຜ່ານມາແຖວບ້ານເຮົານີ້ເນາະ ແປວ່າບ້ານເຮົານີ້ຍົກລະດັບຄວາມເປັນຢູ່ ຖືວ່າມີຫ້ອງປົດທຸກເບິດທຸກເຮືອນເນາະ. ແມ່ນ. ແມ່ນບໍ່ປ້ານວນ? ແມ່ນ. ຂ້ອຍຄິດຫານີ້ຍັງຄືວ່າມີເບິດລະບໍ່? ມີເບິດ. ແຕ່ກ່ອນນະບໍ່ມີເນາະ. ບໍ່ມີ. ດຽວນີ້ມີເບິດແລ້ວ ມີຫ້ອງປົດທຸກນີ້ຖືວ່າດີນະ ຫ້ອງຖ່າຍນີ້ຖືວ່າ ຄົນເຮົາບໍ່ມີຫຍັງຫຼາຍກໍມີບ່ອນນອນ ມີບ່ອນຖ່າຍ ມີບ່ອນເຮັດກິນນີ້ໂອເຄແລ້ວພີ່ນ້ອງເນາະ. ກະຫາກກະຄັນຊິທຸກຊິຍາກປານໃດກໍຫາຂວດເຂ້ຍເລ່ເລັມເອົາເອງ ຄັນວ່າມັນຈຳເປັນຫັ້ນນະ ມັນບໍ່ມີເນາະເອື້ອຍເນາະ. ແມ່ນ. ແຕ່ວ່າຄັນມີຫັ້ນກະມີຜູ້ຊ່ອຍກະດີ ຄືຊຸມເຮົາບາງຄອບບາງຄົວນີ້ນະ ຊ່ອຍຄວາມຢູ່ຄວາມກິນ ເພິ່ນກະບໍ່ໄດ້ປະໄດ້ຖິ້ມດອກ FC ກະຢູ່ຕ່າງປະເທດ ເອື້ອຍອ້າຍວ່າຊັ້ນຊະເນາະ FC ກະຊ່ອຍໃນການເຂົ້າເບິ່ງເຂົ້າຊົມກະດີ FC ຜູ້ເພິ່ນມີເງິນ ແຕ່ວ່າເພິ່ນບໍ່ສະດວກໃນການໄປທຳບຸນທຳຫຍັງ ເພິ່ນກະມາທຳບຸນໃນສ່ວນນີ້ ກະ ດີອົກດີໃຈຫຼາຍ ຂອບໃຈຫຼາຍໆເດີ ຂອບຄຸນ ຂອບຄຸນຫຼາຍໆ. ຄືປ້ານວນນີ້ແຫຼະ ປ້ານວນກໍດີຂຶ້ນລະ. ໄດ້ຫຍັງຕອນນັ້ນ? ໄດ້ເທເນາະ ເທກັນເປື້ອນກັບນ້ອງເກັບ ຕູ້ເຢັນກັບນ້ອງເກັບຊື້ໃຫ້ ແລ້ວກໍແອ້ມມັນນະເດ້ເອື້ອຍ ຕອນແອ້ມເຮືອນ. ບໍ່ ໜ້າຕ່າງໃຜຊື້ໃຫ້? ເອື້ອຍລະໄມ້ບໍ? ເອີ ໜ້າຕ່າງເອື້ອຍລະໄມ້ ເອື້ອຍລະໄມ້ ເອື້ອຍອຳພອນ ເອື້ອຍພັດນະ ຊ່ອຍກັນ. ຕອນນະເອື້ອຍມີ ເອື້ອຍຫຍັງນໍ ອອນອຸມາເດ້ ເອື້ອຍຕະກີ້ນະ. ມີເອື້ອຍອອນອຸມາເດ້ ຊ່ອຍເຈົ້າຕອນເຈົ້າແອ້ມຫັ້ນນະເດ້ ແອ້ມເຮືອນຄົວຕອນນັ້ນ. ແມ່ນ. ເອື້ອຍອອນອຸມາຄາວນະ ກະຊ່ອຍມາຕະຫຼອດເນາະ ເອື້ອຍລະໄມ້ນີ້ຊ່ອຍຫຼາຍ. ແຕ່ວ່າບໍ່ຫຼາຍສ່ຳກໍດີມົກດີໃຈແລ້ວປ້າເມົາ. ໝາຍເຖິງຊ່ອຍຫຼາຍຄົນນະນະ ຫຼາຍຄອບຄົວ. ເພິ່ນກໍມາເລື້ອຍໆ ມາເລື້ອຍ ໆ. ແມ່ນ. ເອື້ອຍເພິ່ນ ໂອ້ຍ ຜ່າຕັດນ້ອງປອກເປກ. ເອີ ເອື້ອຍແຟ້ມ ເອື້ອຍຈອຍ ເອື້ອຍລະໄມ້ເດ້ເນາະ. ຜ່າ ບໍ່ ເອື້ອຍລະໄມ້ບໍ່ທັນຮູ້ຈັກກັບເຮົາເດ້ຕອນ ເອື້ອຍຈອຍອັນນະ. ເອີ ຜ່າຕັດນ້ອງປອກເປກ. ໂອ້ຍ ມົວແຕ່ເວົ້າກາແຟຈົນເຢັນຈົນຢາງ. ໄປເອົານ້ຳຕື່ມອີກກ່ອນ. ມັນຊິບໍ່ຈາງບໍ່? ຈາງກະຢ່າມັນແຫຼະ ໃຫ້ກິນເຕັມຈອກມັນຈັ່ງອີ່ມ. ມື້ນີ້ຜູ້ສາວຊິເດີນທາງ ຈັກຊິແນວໃດແລ້ວພີ່ນ້ອງເອີຍ. ກະເຄີຍໄປຢູ່ເນາະກັບພະອາຈານເນາະ ມີແຕ່ປ້ານວນແລ້ວບໍ່ເຄີຍໄປ ທີ່ຊິໄປດີດໄປຫຍັງໃດນີ້ຫວາ. ມື້ນີ້ມີແຕ່ພະອາຈານປອງໄປ ປ້າເມົາກໍຟັງກໍ ໂອ້ຍ ເປັນຕາລຸຕົນເພິ່ນຫຍັງວ່າ ວ່າແນວນັ້ນບໍ່ພະອາຈານວ່າ ແມ່ອອກເອີຍ ແຜ່ແດ່ວ່າຊັ້ນ ແມ່ໂຍມແມ່ນັ້ນ ໂຍມພໍ່ນະເຖົ້າແລ້ວ ບໍ່ທັນມີຫ້ອງນ້ຳຫ້ອງໃນ ນ້ຳໃຊ້ກໍບໍ່ມີວ່າຊັ້ນ. ອ້າວ ປານນັ້ນບໍ່ວ່າ ຫ້ອງແນວບໍ່ໄດ້ຮູ້ຈັກເນາະ ເພິ່ນຢູ່ປາກເຊພຸ້ນ. ມື້ນີ້ນະ ຕັ້ງມົກຕັ້ງໃຈຂະໜາດເດ້ພີ່ນ້ອງ ຊິເດີນທາງໄກ. ປາກເຊບໍ່ໄດ້ໃກ້ເດ້ ຫາກໍຊິໄປເທື່ອທີສອງ ໄປເທື່ອທີໜຶ່ງນະ ຜ້າປ່າ. ແມ່ນ ຜ້າປ່າ ຜ້າປ່າ ສາມກິລວດນັ້ນເດ້ ບໍ່ເຄີຍເຫັນຈັກເທື່ອເນາະ. ບໍ່ເຄີຍເຫັນຈັກເທື່ອ ບັດນີ້ກໍຊິໄປຮອບສອງ ຈັກຊິເປັນແນວໃດແຫຼະ ແຕ່ວ່າໄປກັບມາເວລາບໍ່ຫຼາຍ. ຫ້ວຍ ໄປ ມັນຊິເຫັນອີ່ຫຍັງບໍ່ວະ ໄປກັບມານີ້ ມັນກະໄກເຕີບ ນັ່ງລົດໄປກັບບໍ່ແມ່ນ 6 ຊົ່ວໂມງພຸ້ນບໍ ເດີ 3 ຊົ່ວໂມງນະພີ່ນ້ອງ ຈາກບ້ານປ້າເມົາໄປຮອດປາກເຊນີ້ ປະມານ 3 ຊົ່ວໂມງ. ສ່ຳໄປທ່າແຂກພຸ້ນວ່າຊັ້ນ ສ່ຳໄດ້ສະຫວັນ 2 ຊົ່ວໂມງເນາະ ສ່ຳໄດ້ເອື້ອຍ. ເຖິງວ່າກົວຫັ້ນນະເອີຍ. ສ່ຳເຮົາໄປ 9 ໂມງ ໄປຮອດກໍຍັງ 3 ໂມງແລງ. ອັນ ບໍ່ໄດ້ 3 ໂມງເດ້ ວ່າຫາຊິ 3 ໂມງນະ ໃສ່ ບ່າຍໆ ໜ້ອຍດຽວ. ຈະຮອດ 3 ໂມງແລງແລ້ວ ປ້າເມົາ 2 ໂມງກວ່າໆແລ້ວ ຈັ່ງໄປຮອດນະ. ໂອ້ຍ ຂອງຊຶ່ງເນາະ ລົດອັນນັ້ນກະ ລົດຂະບວນແຫ່ອັນນັ້ນກະ ມັນກະຊ້າເນາະ ແລ້ວກໍຊິຂັບໄວ. ໃຫ້ພີ່ນ້ອງຕິດຕາມຮັບຊົມວ່າຊິໄປຮອດແບບໃດເນາະ ປ້າເມົາ. ຢາກໄປຄ້າງຄືນ ແຕ່ວ່າບໍ່ສະດວກພີ່ນ້ອງ ພະອາຈານເພິ່ນບໍ່ໃຫ້ຄ້າງ ມັນບໍ່ມີຫ້ອງນ້ຳຫ້ອງໃນ. ຕິດຕາມເບິ່ງ ຊຸມເຮົາໄປນະ ມັນເປັນແບບໃດ ໃຫ້ FC ຕິດຕາມເບິ່ງ. ແມ່ນ ຕິດຕາມເດີພີ່ນ້ອງເດີ ຝາກຕິດຕາມເດີ ຊິໄປເບິ່ງຕົວຈິງມື້ນີ້ເນາະ ໄປເບິ່ງຕົວຈິງເປັນຈັ່ງໃດ. ຂໍໃຫ້ໄປເບິ່ງນຳກັນ ໄປເບິ່ງນຳກັນ ໄປເບິ່ງນຳກັນ ຜູ້ສາວເຫຼືອໜ້ອຍຊິໄປ ເນາະ. ຄັນເຮົາຜູ້ສາວເຫຼືອຫຼາຍກໍໄຄເນາະ ເດີນທາງໄກເນາະ. ແມ່ນ. ອັນນີ້ພັດຜູ້ສາວເຫຼືອໜ້ອຍ ເຈົ້າໄປ ເຈົ້າເປັນວິນ ເປັນວິນແຖວນັ້ນບໍ່ຈັກ. ຈັກ ເຈົ້າໄປບາດນີ້ມີເວລາແນມຜູ້ບ່າວຊິມາມັກ. ໄປຮອບກ່ອນນີ້ມັນຫຼາຍຄົນເນາະ. ຢ້ານເຂົາແນມບໍ່ເຫັນບໍ່? ເຂົາບໍ່ເຫັນເດ້ ຄົນງາມພັດຫຼາຍເດ້ ພີ່ນ້ອງບ້ານຫ້ວຍມ່ວງມີແຕ່ຜູ້ງາມໆ ກັບບ້ານສີວິໄລ ເຂົາໂລດແນມບໍ່ເຫັນ. ບາດຊິໄປໃຫ້ເຂົາແນມເຫັນ. ໄມ່ ໄປໃໝ່ແຫຼະເນາະ ໄປຫຼາຍຄົນພີ່ນ້ອງ ງາມ ເຂົາເຈົ້າງາມກວ່າ ເຂົາເຈົ້າແນມບໍ່ເຫັນເຮົາ. ໄປຮອບນີ້ຕ້ອງເຫັນນະ. ເຫັນຜູ້ບ່າວ ຜູ້ບ່າວປາກເຊຕ້ອງເຫັນເຮົາ. ເສຍແຕ່ຊິໄປນຳພະອາຈານນີ້ແຫຼະ ມັນຈຶ່ງສຳລວມແດ່ພີ່ນ້ອງ. ອັນໄປແຕ່ຊຸມເຮົາຍັງວ່າສະດີດສະດອງແດ່. ນີ້ໄປນຳພະອາຈານ ກະຢ່າເນາະ ຄັນເຫັນກະເຫັນຜູ້ບ່າວດີແລ້ວເນາະ ໄປນຳພະອາຈານ. ຄັນເຫັນ ຫັນກໍຕ້ອງເຫັນຜູ້ບ່າວຈົບເຈືອແຫຼະ. ຝາກເດີພີ່ນ້ອງເດີ ຝາກຕິດຕາມເດີ ວ່າຊິສະພາບເປັນຈັ່ງໃດ. ຜູ້ໃດເບິ່ງຊ່ອງປ້າເມົາຊິເຫັນດອກ ມີຍາຍກັບລູກລະພິການແດ່ ຢູ່ຂ້າງໆເຮືອນ. ນີ້ ປາເງິນກິນບໍ່ຂະໜົມ? ບໍ່ ຂ້ອຍບໍ່ກິນ ຂ້ອຍກິນເຂົ້າແລ້ວ. ຮະ? ກິນເຂົ້າແລ້ວ. ປາ ປານວນນີ້ຕ້ອງເຊັດຕົວເອງໃຫ້ພຽບພ້ອມ. ກິນເຂົ້າກັບຫຍັງຫວາ? ກິນເຂົ້າໂຮຍເກືອ. ໂອ້ຍ ປານວນເປັນໂລກກະເພາະ. ເຊັດຕົວເອງກິນເຂົ້າໂຮຍເກືອ. ຕື່ນມາຕ້ອງກິນລອງທ້ອງໃຫ້ມັນຢູ່ໃຫ້ໄດ້. ເອົາ ເຈັບໄຂ້ໄດ້ປ່ວຍກໍບໍ່ໃຫ້ມັນມາ. ຄລິບນີ້ຍາວຢູ່ນະພີ່ນ້ອງເນາະ ປ້າເມົາຊິຈົບໄວ້ສ່ຳນີ້ກ່ອນເດີ. ຈິບກາແຟ ຖ້າຕິດຕາມຄລິບໜ້າ ຊິເປັນສະພາບໃດ ໄປເບິ່ງນຳກັນພີ່ນ້ອງ. ຄລິບໜ້າ ແຕ່ວ່າຊິໄປບ້ານເພິ່ນນີ້ ສັນຍານຊິບໍ່ມີເດີພີ່ນ້ອງເດີ. ສັນຍານບໍ່ມີໄດ້ ໄປບ້ານພະອາຈານ. ເຈົ້າບໍ່ມີບໍ່? ຫ້ອງນ້ຳ ບໍ່ມີ ຫ້ອງນ້ຳບໍ່ມີ ນ້ຳໃຊ້ບໍ່ມີ ສັນຍານບໍ່ມີ ນະ. ບ່ອນເຮົາຊິໄປ ໄປເບິ່ງ ເປົ້າໝາຍໝ່ອງເຮົາຊິໄປເບິ່ງ ຢາກໄປເຮັດໃຫ້ແມ່ເພິ່ນນະ. ແຕ່ວ່າໝ່ອງເພິ່ນ ໝ່ອງເຮົາໄປຫວ່າງມື້ບຸນນະ ມັນແຄມຫ້ວຍ ນ້ຳຖ້ວມໝ່ອງນັ້ນນະ ນ້ຳຖ້ວມທຸກປີ. ມີນ້ຳໃຊ້ໝ່ອງນະ ມັນແຄມຫ້ວຍ ແຕ່ວ່າຫ້ອງນ້ຳມີຢູ່ ແຕ່ມັນ ບໍ່ມີປະຕູອັດ ປະຕູກໍບໍ່ມີ ຫຼັງຄາກໍບໍ່ມີ ຫຼັງຄາກໍບໍ່ມີ. ມັນນ້ຳຖ້ວມທຸກປີ ສົງລາສົງເກີເດ້ໝ່ອງຫັ້ນ ມັນເຮີມ ແບບວ່ານ້ຳເຄີຍຖ້ວມ ແຕ່ຄາວແຕ່ກີ້ຖ້ວມຮອດຫຼັງຄາ ບໍ່ໃຊ່ຄາວແຕ່ກີ້ແລ້ວປີນະ ຈົນຮອດຫຼັງຄາວ່າຊັ້ນ. ປີເຂື່ອນແຕກຫັ້ນເດ້ ມັນກະທົບມາຮອດບ້ານເພິ່ນໄດ໋. ອີຮ້ອຍວ່າຮອດຫຼັງຄາເລີຍ. ຕ້ອງໜີອອກໄປວັດ. ເອົ້າ ຍາວແລ້ວພີ່ນ້ອງ ຄລິບນີ້ຈົບໄວ້ສ່ຳນີ້ກ່ອນເດີ. ຝາກຕິດຕາມຊົມເດີພີ່ນ້ອງເດີ. ຂອບບຸນຂອບຄຸນທຸກທ່ານທຸກຄົນ ທ່ານຜູ້ໃຫຍ່ໃຈບຸນ ແລ້ວກະ FC ຜູ້ອຸປະຖຳໃນການເບິ່ງການຊົມຕະຫຼອດມາ. ໂຊກດີປີໃໝ່ ສະບາຍດີຈ້າ.